ດີທ່ານຜູ້ຊົມ ນີ້ເຮົາຍ່າງໄປເບິ່ງດ່ານຂັນເນາະ ເພາະວ່າມາຫຼາຍເທື່ອແລ້ວແຫຼະ ແຕ່ຍັງບໍ່ເຄີຍໄປເທື່ອດ່ານຂັນ ກໍເລີຍໄປເບິ່ງວ່າຂັນເປັນແນວໃດເນາະ ລັກສະນະ ໄປຍ່າງເບິ່ງຂັນ. ລົມແຮງອີ່ຫຼີນີ້ ຮູ້ສຶກໜາວພ້ອມ. ອໍ ໂທ້ ຢູ່ດ່ານຂັນ ຂະນະນີ້ຊິໄປເບິ່ງຂັນເນາະ ຢູ່ແຈໃດລະຂັນນີ້ ເລາະເບິ່ງກ່ອນ ເລາະເບິ່ງດ່ານຂັນ ຈັກໜ້ອຍຊິໄປດ່ານມົນ. ນີ້ ດ່ານຂັນ ດ່ານຂັນ ອັນນີ້ມັນເປັນພະລານຫີນເລີຍນີ້ ບໍ່ມີດິນເລີຍ ມີແຕ່ພະລານຫີນ. ອໍ ໂທ້ ທ່ານຜູ້ຊົມ ນີ້ບ່ອນໜູກິນ ທ່ານຜູ້ຊົມ ນີ້ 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 ໜູກິນໝາກກະບົກນີ້ ທ່ານຜູ້ຊົມ ນີ້ ນີ້ ເຫັນບໍ່ ທາງຫຼັງນີ້ເປັນພະລານໝົດເລີຍ ພະລານຫີນ. ນີ້ ເຮົາຊິເລາະເບິ່ງໃສດ່ານຂັນ ຂັນ ໄກບໍ່? ຫາເລາະເບິ່ງຂັນ ມີງູຊະບໍ່? ງູໂຕເປັນໆນີ້ນະ ບໍ່ມີມັ້ງ. ຢູ່ໃສ? ໄປເບິ່ງ ກະເທີນໄດ້ມາແລ້ວຕ້ອງເລາະໃຫ້ເບິ່ງ. ຮູ້ສຶກຮ້ອນໆ ໜາວໆເດ້. ໂອ້ ນີ້ນ້ຳສ້າງບໍ່? ໂອ້ ຄືນ້ຳສ້າງຢູ່ນີ້ ຄືນ້ຳສ້າງ ທ່ານຜູ້ຊົມ ນີ້ ແມ່ນບໍ່ທ່ານຜູ້ຊົມ? ເບິ່ງຄືກັນຢູ່ບໍ່? ນີ້ ຄືນ້ຳສ້າງ ນີ້ ນີ້ ດ່ານຂັນ ຢູ່ໃສລະ? ໂອ້ ລັກສະນະຊື່ໆ ໂອ້ ແຕ່ກ່ອນຍັງເປັນຮູບນັ້ນດີ. ອັນນີ້ມັນດົນແຫຼະ ມັນເສື່ອມເນາະ ເສື່ອມສະຫຼາຍ. ອັນນີ້ຄືຍ່າງເນາະ ຍ່າງໄກເຕີບແລ້ວທ່ານຜູ້ຊົມ ໄກເຕີບແລ້ວ. ເຮົາມາເບິ່ງຂັນເນາະ ຂັນ ໂອ້ ເປັນລັກສະນະແບບນີ້ນີ້. ມັນໜ້າອັດສະຈັນຫຼາຍທ່ານຜູ້ຊົມ ງາມຂອງທຳມະຊາດ. ນີ້ ເຫັນບໍ່ທ່ານຜູ້ຊົມ ສວຍງາມຫຼາຍເລີຍນີ້. ນີ້ ເບິ່ງ ໃຫ້ທ່ານຜູ້ຊົມເບິ່ງນຳກັນນີ້ ນີ້ ເບິ່ງ ງາມ. ຢາກໃຫ້ທ່ານຜູ້ຊົມມາເບິ່ງຕົວຈິງ. ໂອ້ ຄັກຫຼາຍທ່ານຜູ້ຊົມ ແດດມັນກໍຢາກສ່ອງແດ່ ກໍເລີຍຖ່າຍນີ້ເບິ່ງດ້ານຫຼັງກໍໄດ້. ເປັນດ່ານເດ້ທ່ານຜູ້ຊົມ ບໍ່ແມ່ນດິນເດີ ເປັນຫີນດ່ານ ເປັນຫີນດ່ານ. ບັນຍາກາດຮອບນີ້ ສຸດລູກຫູລູກຕາແມ່ນໝົດລະ ຄວາມສວຍງາມ ຫາຊົມໄດ້ຍາກທ່ານຜູ້ຊົມ. ລົມກໍແຮງພ້ອມ ຖ່າຍບັນຍາກາດອ້ອມໆ ບັນຍາກາດ ໃຫ້ທ່ານຜູ້ຊົມຕິດຕາມຮັບຊົມນຳກັນ. ນີ້ ອັນນີ້ກໍເປັນດ່ານຂັນ ດ່ານຂັນທ່ານຜູ້ຊົມ ບັນຍາກາດ. ຕໍ່ໄປນີ້ຊິລອດໃຫ້ເບິ່ງເດີທ່ານຜູ້ຊົມ ວ່າເປັນແນວໃດ. ບໍ່ຂາດເນາະ ໂອ້ ຂອງຫາຍາກ ໂອ້ ຊິວ ໃຜເປັນຄົນເອົາຂຶ້ນມານີ້? ຈິງເຫຼືອນີ້ ຂັນກໍ່ຢູ່ນີ້ແລ້ວບໍ່ນະ ຕອນນີ້ ເອົາລະ ກົດແອບວິດີໂອ. ຕໍ່ໄປເຮົາກໍຈະລົງຖ້ຳນາງສີດາທ່ານຜູ້ຊົມ ວ່າບັນຍາກາດເປັນແນວໃດກໍເບິ່ງເດີ. ຈະຖ່າຍຖ້ຳນາງສີດາໃຫ້ເບິ່ງ. ມາເບິ່ງຖ້ຳນາງສີດາ ບັນຍາກາດ ເລາະໄປເລື້ອຍໆທ່ານຜູ້ຊົມ ຖ່າຍໃຫ້ເບິ່ງເປັນຈຸດເປັນຈຸດໄປ. ນີ້ ແຕ່ລະຈຸດ ແຕ່ລະຈຸດ ບັນຍາກາດເປັນຫຼືບເປັນຫຍັງລົງໄປນີ້ເນາະ. ມັນກໍມີຫົນທາງລົງນີ້ເນາະ. ນີ້ ມັນກໍຈະເປັນອຸໂມງເລີຍ. ນີ້ ນີ້ ໃສ ມີຫົນທາງຂຶ້ນບໍ່? ມັນຄືມືດແທ້ລະ. ເອົາ ເບິ່ງນີ້ໄດ້ຊະ ບໍ່ເຫັນ ມາເບິ່ງນີ້ກ່ອນ. ມາເບິ່ງນີ້ກ່ອນ ແມ່ນຫຍັງ ແມ່ນຫຍັງນີ້? ອັນນີ້ເບິ່ງນີ້ກ່ອນ ມີບ່ອນ ນີ້ ເບິ່ງນີ້ກ່ອນທ່ານຜູ້ຊົມ ຈະມາເບິ່ງຖ້ຳ ບັນຍາກາດ. ມັນຍັງມືດໆນີ້. ນີ້ບ່ອນນັ່ງ ບ່ອນນັ່ງສະມາທິ ນີ້ທ່ານຜູ້ຊົມ. ໂອ້ ນີ້ ນີ້ເນາະທ່ານຜູ້ຊົມ ບັນຍາກາດນີ້ ເອົາໝອກມາຖ່າຍໃຫ້ທ່ານຜູ້ຊົມເບິ່ງ. ມັນກໍຊິເປັນຫຼືບ ສາມາດຫຼົບຝົນໄດ້ ມີຫຍັງໄດ້. ນີ້ ໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ບັນຍາກາດ ນັ່ງສະມາທິໄດ້ນີ້ ຫຼົບຝົນໄດ້. ມັນກໍເປັນເທີບລົງມາແບບນີ້ນະ. ນີ້ ສາມາດຫຼົບຝົນຫຼົບຫຍັງໄດ້. ນ້ຳກໍສາມາດໄຫຼໄດ້ນີ້ ຍາມຝົນຕົກ. ນີ້ເນາະ ນີ້ ເຮົາກໍຈະເລາະໃຫ້ເບິ່ງເລີຍທ່ານຜູ້ຊົມ. ນີ້ບັນຍາກາດເນາະ ເຮົາຊິເບິ່ງເດີ ຫົນທາງເຂົ້ານີ້ ຫົນທາງເຂົ້າຖ້ຳນາງສີດາທ່ານຜູ້ຊົມ. ເອົ້າ ເຮົາກໍຊິເຂົ້າໄປເບິ່ງ ສາມາດຂຶ້ນມາໄດ້ນີ້ທ່ານຜູ້ຊົມ. ຖ້ຳນາງສີດາເນາະ. ຖ້ຳສິນໄຊຢູ່ໝ່ອງໃດ? ໂອ້ ຢູ່ພຸ້ນບໍ່? ເອົາ ຂຶ້ນມາ ຂຶ້ນມາ ມາ ຂຶ້ນມາ ຂຶ້ນໄປເດ້. ໂອ້ ຂຶ້ນມາ ລາວນີ້ສຸດ ຕໍ່ໄມ້ ລອດ ຜະຈົນໄພ. ໂອ້ ດ່ານນີ້ຜະຈົນໄພນີ້ ສາມາດລອດຂຶ້ນມາໄດ້ ສາມາດລອດຂຶ້ນມາໄດ້ ສາມາດລອດມາໄດ້. ເຮົານອນຕາຄ່ຳ ນອນບ່ອນເຮົາຍ່າງເຂົ້າມາຫັ້ນ. ນີ້ ຂຶ້ນມາ ລອດຂຶ້ນມາ. ມັນໄວ ມັນໄວ. ໂອ້ ບ່ອນນີ້ຜະຈົນໄພຂະໜາດເລີຍ. ຜະຈົນໄພຂະໜາດ. ຮອຍທີ່ລະລຶກ ຜະຈົນໄພ ເລາະເບິ່ງແຕ່ລະບ່ອນແຕ່ລະທີ່ໄປ. ບັນຍາກາດ ໂອ້ ຜະຈົນໄພຂະໜາດ ລອດຫຼາຍບ່ອນເດ້ ເລາະຫຼາຍບ່ອນຫຼາຍທີ່ຂະໜາດ. ລົມກໍແຮງແດ່ ແຕ່ເຢັນຢູ່. ນີ້ກໍເປັນດ່ານທ່ານຜູ້ຊົມ ເປັນພະລານຫີນແບບນີ້ເລີຍ ງາມຫຼາຍນີ້. ບັນຍາກາດຢູ່ໃສ? ພະລານຫີນນີ້ ໄປ ມາເລາະມາຫຍັງ ມາຊົມ ອະທິຖານ ແລ້ວກໍລອດແບບເມື່ອກີ້ນີ້ນະ ໃຫ້ທ່ານຜູ້ຊົມເຫັນນັ້ນແຫຼະ. ເຮົາສາມາດເລາະ ແລ້ວກໍລອດ ສົມຄວາມມຸ່ງມາດປາດຖະໜາ. ມາທ່ຽວມາຊົມແລ້ວກໍຕ້ອງຖ່າຍຮູບເປັນທີ່ລະລຶກທ່ານຜູ້ຊົມ. ມາເຮົາກໍບໍ່ໄດ້ມາລາ ບັນຍາກາດນີ້ ນີ້ ອັນນີ້ກໍອອກຕົນຍາດໂຍມມາເບິ່ງດ່ານຂັນ. ອັນນີ້ກໍພໍ່ອອກມາເລາະ ເພິ່ນກໍຈະສ່ຽງເນາະ ສ່ຽງທາຍ. ບາງຄົນນະ ຕົວນ້ອຍກໍບໍ່ລົ້ມກໍມີ. ອະທິຖານດີໆ ແລ້ວກໍລອດ ລອດ. ມັນຕອນນັ້ນສອບກັບ ບໍ່ເປັນຫຍັງດອກ ມາວັດນະ ຢ້ານບໍ່ລົ້ມນະ. ໂອ້ຍ ຢ້ານລອດແລ້ວ. ອະທິຖານແລ້ວໄປ. ຍັນ ຍັນໄປ ເກີບນີ້ກໍບໍ່ມີຖອດ. ຖອດລະເກີບກໍ ຖອດ ໂອ້ຍ ຊອຍດ້ວຍ. ຄາດເລີຍເດ້ ຄາດເລີຍເດ້ບາດນີ້. ໂອ້ ໂບກມືໄປກ່ອນ. ຫັ້ນ ນີ້ເຮົາກໍກຳລັງກັບເນາະ ແຕ່ເບິ່ງດ່ານຂັນ ເຮົາກໍຍ່າງກັບນີ້. ເອົາ ກັບກ່ອນທ່ານຜູ້ຊົມ. ຖ້າວ່າຜູ້ໃດເຫັນຄລິບແລ້ວກະມີເວລາກໍມາທ່ຽວຊົມໄດ້ ດ່ານຂັນດ່ານມົນເດີທ່ານຜູ້ຊົມ. ມີສະຖານທີ່ທ່ຽວຊົມຫຼາຍບ່ອນເດ້ ແລ້ວກໍມີແຕ່ສະຖານທີ່ສັກສິດທັງນັ້ນ ມາກາບມາໄຫວ້ໄດ້ ຂໍພອນ ເພື່ອເປັນສິລິມົງຄົນ. ນີ້ເນາະທ່ານຜູ້ຊົມນີ້ ໜ້າອັດສະຈັນບໍ່ນີ້ ນີ້ ເອີ້ນວ່າຫຍັງເກາະ? ຈັກແດ່ ນີ້ ນີ້ ຕົ້ນໄມ້ມັນລົງຂຶ້ນມານີ້ເນາະ ຕົ້ນໄມ້ ນີ້ ນີ້ ມັນຂຶ້ນມາທະລຸມາແບບນີ້ນີ້ ຫາຊົມໄດ້ຍາກເດ້ທ່ານຜູ້ຊົມນີ້ ແບບນີ້ນະ. ໂອ້ ຫຼາຍປີແລ້ວຈັ່ງໄດ້ເຫັນແບບນີ້ນະ ຂຶ້ນມາທະລຸຂຶ້ນມາ. ໂອ້ ບໍ່ແມ່ນຂອງງ່າຍ ຕົ້ນໄມ້ທະລຸຫີນຂຶ້ນມານີ້. ກັບກ່ອນທ່ານຜູ້ຊົມ. ຂ້ອຍຊິຍ່າງໄດ້ຄລິບ ໄດ້ຄລິບນະ ຍ່າງໄດ້ ຖ່າຍເນາະ ຍ່າງກັບເລີຍເຮົາ ຖ່າຍຍ່າງກັບ. ຖ່າຍເຈົ້ານະ ເຈົ້ານະ ຂ້ອຍຊິຍ່າງເຈົ້ານີ້ ຖ່າຍຢ່າໄດ້ຄລິບຄົນດັງ ບໍ່ໄດ້ວະ. ເຫັນບໍ່ ພະລານຫີນມັນນີ້ ດຳໆນີ້ ແໜ້ນຕຶ້ງເລີຍທ່ານຜູ້ຊົມ. ນີ້ເນາະ ບັນຍາກາດເຮົາ ໂອ້ ຖ່າຍບັນຍາກາດອັນນີ້ ມາສອງຄັ້ງນີ້ແລ້ວ ຫາກໍໄດ້ຖ່າຍຄລິບອີກ ຖ່າຍຄລິບເຕັມໃຫ້ທ່ານຜູ້ຊົມໄດ້ເບິ່ງ ທ່ານຜູ້ຊົມກໍເບິ່ງນຳ. ເບິ່ງສະຖານທີ່ງາມໆ ຈຸດຈົບງາມໆ. ຄລິບຫາຊົມໄດ້ຍາກເດ້ທ່ານຜູ້ຊົມ ແລ້ວກໍເປັນສະຖານທີ່ສັກສິດອີ່ຫຼີ ອາຫຼໍເດ້. ພໍ່ແມ່ຄູບາອາຈານ ບໍ່ວ່ານັບຕັ້ງແຕ່ຫຼວງພໍ່ຄູນກໍເຄີຍມານັ່ງສະມາທິ ໃນປະຫວັດເພິ່ນນະ ເພິ່ນຍ່າງມາແຕ່ຊຽງຂວາງພຸ້ນ ມາແຕ່ທົ່ງໄຫຫີນ ແລ້ວກໍມາຜ່ານນີ້ ມາຜ່ານດ່ານມົນດ່ານຂັນນີ້ ກ່ອນເພິ່ນຈະລົງໄປປາກເຊ ໄປນະຄອນຈຳປາສັກ. ແຕ່ເມື່ອກ່ອນເອີ້ນວ່ານະຄອນຈຳປາສັກ ເພິ່ນຕ້ອງມາຜ່ານນີ້ແຫຼະ ເພິ່ນມານັ່ງສະມາທິ ມາບຳເພັນພຽນຢູ່ນີ້ກ່ອນ ແລ້ວເພິ່ນກໍຍ່າງລົງໄປພຸ້ນ. ເພິ່ນກໍອັດສະຈັນຫຼາຍເພິ່ນວ່າ ແຕ່ເມື່ອກ່ອນເພິ່ນມານັ່ງນະ ແຕ່ເມື່ອກ່ອນມີເສືອມີຊ້າງມີສິງຫຼາຍຢູ່ນີ້ນະ ມີສັດທີ່ດຸຮ້າຍເນາະ ມີສັດທີ່ດຸຮ້າຍ. ແຕ່ມາເຖິງປັດຈຸບັນນີ້ກະບໍ່ຢາກມີແດ່ແລ້ວ ແຕ່ກະມີຢູ່ ແຕ່ກະບໍ່ຢາກມີແດ່ແລ້ວ ກະເລີຍວ່ານີ້ແຫຼະ ມາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ. ສະຖານທີ່ນີ້ກະເປັນບ່ອນບຳເພັນພຽນຂອງພໍ່ແມ່ຄູບາອາຈານເດ້ ຜູ້ທີ່ສະແຫວງຫາບຸນຫາກຸສົນແທ້ໆ ອົງດຽວເພິ່ນກໍໄປ ມານັ່ງຢູ່ນີ້ນະ. ອັນນີ້ຄືຍາມແລ້ງແດ່ແລ້ວ ຄັນຍາມຝົນນີ້ກໍ ໂອ້ ນ້ຳໄຫຼນີ້ ມັນກໍມະຫັດສະຈັນຫຼາຍຢ່າງທ່ານຜູ້ຊົມ. ນີ້ແຫຼະ ເຮົາກໍຈະວ່າຖ່າຍບັນຍາກາດໃຫ້ສະຖານທີ່ເພິ່ນນີ້ ຫາຊົມໄດ້ຍາກເລີຍ ແລ້ວກໍໜ້າອັດສະຈັນພ້ອມອີກດ້ວຍ. ນີ້ ໃຫ້ທ່ານຜູ້ຊົມມີໂອກາດມາກໍມາທ່ຽວມາຊົມໄດ້ ສະຖານທີ່ແບບນີ້ ເຮົາມາທ່ຽວມາຊົມໄດ້. ນີ້ແຫຼະເພິ່ນວ່າ ເຮົາຈະໄດ້ທ່ຽວ ຈະໄດ້ທ່ຽວໄດ້ຊົມ ສະຖານທີ່ດີໆ ຈົບໆ ງາມແບບນີ້ໄດ໋. ອັນນີ້ກໍເປັນເທດສະການ ຫຼືວ່າເປັນບຸນເພິ່ນຈັດປະຈຳປີນະ ປີໜຶ່ງມີໜຶ່ງຄັ້ງ ເພິ່ນຈັດນະ. ປີນີ້ຄືເພິ່ນຈັດໃນວັນທີ 2 ຫາວັນທີ 3 ເດືອນ 2 ປີ 2026 ນີ້ແຫຼະບັນຍາກາດ ກໍເລີຍມີໂອກາດມາຖ່າຍຄລິບໃຫ້ທ່ານຜູ້ຊົມໄດ້ຮັບຊົມນຳ ສະຖານທີ່ຈົບໆ ງາມໆ ແລ້ວກໍເປັນສະຖານທີ່ສັກສິດອີກດ້ວຍ ທີ່ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ. ນີ້ແຫຼະ ອັນນີ້ກໍໜ້າອັດສະຈັນຫຼາຍທ່ານຜູ້ຊົມ. ອັນນີ້ເນາະ ເຮົາກໍຍ່າງໃຫ້ເບິ່ງສະຖານທີ່ແບບນີ້ ຊົມໄດ້ຍາກ ເຮົາກໍສະແພນກ້ອງໃຫ້ທ່ານຜູ້ຊົມເບິ່ງເລີຍ ແຕ່ລະຈຸດແຕ່ລະບ່ອນ ສະຖານທີ່ແບບນີ້ນະ ເປັນພະລານຫີນນັ້ນແຫຼະທ່ານຜູ້ຊົມ. ຖ້າວ່າເຮົາມີໂອກາດມີເວລາກໍມາທ່ຽວໄດ້ເດີ ດ່ານມົນ ຢູ່ທີ່ເມືອງພະລານໄຊ ແຂວງສະຫວັນນະເຂດເດີທ່ານຜູ້ຊົມ. ດ່ານມົນດ່ານຂັນນີ້ນະ ແລ້ວກໍມີຫຼາຍດ່ານໄດ໋ ມີຫຼາຍດ່ານ ເປັນສະຖານທີ່ສັກສິດ ສາມາດມາທ່ຽວມາຊົມໄດ້ ມີໂອກາດມີເວລາກະ ນີ້ ໂອ້ ງາມໆ ຈົບໆ ນີ້ ທຳມະຊາດນີ້ທ່ານຜູ້ຊົມ ງາມນີ້ເນາະ ນີ້ ເບິ່ງຫາ ທຳມະຊາດສ້າງສັນໃຫ້ ເຮົາກໍເລາະທ່ຽວຊົມ. ອັນນີ້ຄືດ່ານຂັນຊື່ໆເດ້ ມັນຍັງມີດ່ານມົນອີກ ດ່ານຫຼາຍໆດ່ານ ໄກພ້ອມ. ຖ້າເອົາອີ່ຫຼີລໍ ຈຸດຕິດແຂວງຄຳມ່ວນເລີຍທ່ານຜູ້ຊົມ. ໂຕນີ້ນະ ມັນເປັນສາຍພູສັງແຮ່ ໂຕນີ້ນະ ຄວາມກວ້າງໃຫຍ່ໄພສານນີ້ ແລ້ວກໍສະຖານທີ່ທີ່ສວຍສົດງົດງາມອີກດ້ວຍ. ນີ້ແຫຼະເພິ່ນວ່າ ສະຖານທີ່ນີ້ ຖ້າວ່າຫົນທາງດີໆແດ່ໜ້ອຍໜຶ່ງນີ້ ໂອ້ຍ ແຮ່ງຄັກ ຄົນຈະມາທ່ຽວຕະຫຼອດເລີຍ ຕະຫຼອດມື້. ແຕ່ນີ້ກະອັນນັ້ນໄດ໋ນີ້ ຫົນທາງບໍ່ດີປານໃດ ແຕ່ກໍຄົນກໍຍັງອັນນັ້ນແຫຼະ ກໍຍັງມາທ່ຽວມາຊົມຢູ່. ແມ່ນເຂົາໄປແລ້ວບໍ່ຈັກລົດ ຮະ ຢູ່ໃສລະ ເຂົາຈອດຢູ່ບ່ອນໃດ? ໂອ້ ຈອດຢູ່. ອ້າວ ເຮົາຄືໄປກາຍເຂົາຊະ? ຮະ ເຮົາບໍ່ໄປເບິ່ງເຂົາກ່ອນ ແນວໃດ? ບໍ່ເຫັນບໍ່ເມື່ອກີ້ນີ້? ເອີ ບໍ່ເຫັນແລ້ວ ເຂົາໄປແລ້ວຊະ. ນີ້ກໍເປັນດ່ານ ເປັນດ່ານໄປນີ້ທ່ານຜູ້ຊົມ ລົງມານີ້ ເປັນຈຸດ ເປັນຈຸດໄປ ນີ້ນະ ເປັນສະຖານທີ່ທີ່ ສວຍສົດງົດງາມ ເປັນດ່ານເປັນດ່ານໄປ. ພວກຖົງພວກຫຍັງ ໂອ້ຍ ເຮັດໄດ້ນີ້ ໄປຂ້າມແມ່ນນີ້ບໍ່? ຮະ? ຂ້າມບໍ່ນີ້? ເຮົາກໍຈະຍ່າງໄປເລີຍ. ບັນຍາກາດອ້ອມໆ ເຂົ້າບໍ່? ນີ້ມາຂ້າມບ່ອນນີ້ກໍໄດ້ ບໍ່ມີນ້ຳນີ້ ມັນຂາດເຂີນຢູ່ບ່ອນນີ້. ບັນຍາກາດ ໂອ້ ງາມຫຼາຍ. ໄປກ່ອນເລີຍບໍ່? ນີ້ ຍັງກ່ອນນີ້ ຍັງກ່ອນໄປ. ລານຫີນລ້ວນໆເລີຍ ທາງຫຼັງນີ້ ຄວາມງາມ ຄວາມງາມ ຄວາມງາມຂອງທຳມະຊາດຈັດສ້າງໃຫ້ ເລີຍຖ່າຍໃຫ້ເບິ່ງ ແພນໄປໃຫ້ເປັນຈຸດເປັນຈຸດ ແບບນີ້ຫັ້ນ ຫາຊົມໄດ້ຍາກເດ້ນີ້ນະ.